ບ່າວຕ້າທີມງານໃດກັນແທ້ວ່າຊັ້ນ ຕອບມາໃຫ້ຊັດເຈນ. ແຕ່ວ່າເປັນຫຍັງຄືບໍ່ໄດ້ໄປນຳກັນຊ່ວງນີ້ ແລກໆ ຫຼັກໆ ເລີຍ. ຕ້ອງການຫຍັງແມ່? ເຂົ້າ. ເຂົ້າ. ກັບ ຊື້ຜ້າ. ເສື້ອຜ້ານີ້ ມັນບໍ່ມີ. ເບິ່ງຖາມກ່ອນ ບໍ່ແມ່ນງົວເຈົ້າບໍ່ ຍ່າງແຊວໆ ນຳກັນບ້ານເຈັດແປດໂຕ? ບໍ່ໄດ້. ບໍ່ໄດ້ແມ່ນບໍ່ຊັ້ນ? ອ້າວ ບໍ່ແມ່ນບໍ່? ເວົ້າໄປ. ບໍ່ມີບໍ່? ບໍ່ມີແລ້ວກໍແລ້ວ. ໝູເດ້ສະ ຄືເຫັນດຸດເດີນກັບເຈົ້າແຊວໆ. ໂອ້ ຈັກໝູໃຜ? ບໍ່ແມ່ນຂອງເຈົ້າອີກບໍ່? ໂອ້ ຂ້ອຍບໍ່ມີໝູມີ. ໄກ່ເດ້ສະ ຄືເຫັນຕອດເຂົ້າແມ່ຕູ້ຕາເພິ່ນນະ ບໍ່ແມ່ນບໍ່ໄກ່ເຈົ້າ? ບໍ່ໄດ້. ຍັງບໍ່ແມ່ນອີກຢູ່. ໄປລະພັນ. ຂອບໃຈນັ້ນແຫຼະ. ຍົກມືກ່ອນ. ຍົກມືກ່ອນ. ຂອບໃຈ. ເອົາອີ່ຫຼີບໍ່? ອ້າຍໃສ່ນ້ຳມັນລົດຊະກວ່າພັນດຽວ ມານະ. ໂອ້ຍ ໂອ້ ເນາະ. ໂອ້ ພີ່ນ້ອງເນາະ ເພື່ອຊິຮອດ ຍົກເຂົ້າຍາກໝາກແພງ ນ້ຳມັນແພງ ພີ່ນ້ອງເອີຍ ຖີບມານີ້ແຫຼະ. ໄດ້ເຫັນບ່າວຈິດກັບບ່າວແສນເພິ່ນວ່າພຸ້ນເນາະ ເຮືອນຫຼັງນະ ເພິ່ນວ່າ ເພິ່ນກໍຕ້ອງການຄວາມຊ່ວຍເຫຼືອ ພີ່ນ້ອງເອີຍ. ໂທ້ ເພື່ອຮອດ ເຍົາໄປ. ໄດ້ຊະນ້ອງ ຮູ້ຈັກເພິ່ນຢູ່ບໍ່? ຮູ້ຈັກຢູ່. ຮູ້ຈັກຢູ່. ໂອ້ ເອົ້າ ສະບາຍດີເດີ. ສະບາຍດີ. ໂດຍ ໃສເຮືອນເພິ່ນຢູ່ທາງໃດນະ? ຢູ່ທາງພຸ້ນ. ເຮືອນເພິ່ນຢູ່ພຸ້ນ. ແມ່ນ. ໂທ້ ເນາະ ໄກບໍ່? ບໍ່ ໄປນັ້ນດຽວກໍຮອດ. ໄປເທື່ອດຽວກໍຮອດວ່າຊັ້ນ. ອ້າຍເນາະ ດຽວກໍໄກນະ ຫ້ວຍ ເມື່ອຍແລ້ວເດ້ນີ້ເນາະ ປວດແຂ້ງປວດຂາເບິດ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ຕອນນີ້ກໍຢູ່ບ້ານ ບ້ານດອນກອງ. ບ້ານດອນກອງ ພີ່ນ້ອງເນາະ ເມືອງອາດສະພອນ ແມ່ນບໍ່ນ້ອງ? ແມ່ນ. ແມ່ນບໍ່? ແມ່ນ. ໂອ້ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຈາກນີ້ລົງໄປຫາເຊໂນນີ້ ບ່າວຕ້າວ່າມີຢູ່ໝ່ອງ 100 ກວ່າຫຼັກ. ອໍ ກັບໄປກັບມາ ຖ້າແມ່ນຂີ່ລົດຖີບມາອີ່ຫຼີ ຊິໄຫວບໍ່ເຈົ້າເນາະ? ບໍ່ໄຫວດອກ ເນາະ ບໍ່ຊົງເນາະ. ຫຍອກເດີພີ່ນ້ອງ ລົດຖີບນ້ອງເພິ່ນນີ້ແຫຼະ. ເອົາ ຂອບໃຈຫຼາຍໆນ້ອງ. ໂອ້ຍ ເບິ່ງໃນມືກ້ອງເຮົາກັນເນາະ ຢືນສັບລາບຢູ່ທາງນີ້. ເອົາ ສະບາຍດີເດີ. ສະບາຍດີ. ໄດ້ໝູ່ແລ້ວ ບ່າວຕ້າ ໄດ້ໝູ່ແລ້ວເນາະ. ໄດ້ໝູ່ຢູ່ທາງນີ້ແຫຼະພີ່ນ້ອງເອີຍ. ມື້ນີ້ກະມີບ່າວຈິດພີ່ນ້ອງເນາະ ບ່າວແສນ ບ່າວສາລີ ພີ່ນ້ອງເນາະ ມານຳດຽວກັນ ແຕ່ວ່າມາຄົນລະເທື່ອ ບໍ່ແມ່ນມານຳດຽວກັນ. ແຕ່ວ່າຕອນນີ້ນັ້ນ ບ່າວຈິດກັບບ່າວສາລີ ບ່າວແສນ ຂຶ້ນໄປຖ່າຍຢູ່ເຮືອນນ້ອງບຸນຕາເພິ່ນກ່ອນພີ່ນ້ອງເນາະ. ບ່າວຕ້າກໍເລີຍຊິໄປຫາຄອບຄົວຫຍັງກໍ ຊື່ ອັນ ເຈົ້າຈັກບໍ່ຊື່? ຊົງກາ ຊົງກາ. ອໍ ແມ່ສົງກາ ເພິ່ນຢູ່ກັບໃຜເນາະ? ຢູ່ກັບລູກສອງຄົນ. ຢູ່ກັບລູກສອງຄົນ. ແມ່ນ. ໂອ້ ເພາະວ່າໄດ້ຍິນບ່າວແສນເວົ້າວ່າ ລາວນັ້ນບໍ່ໄດ້ຕ້ອງການຫຍັງຫຼາຍ ຕ້ອງການແຕ່ເສື້ອຜ້າໜ້າແພກັບເຂົ້າວ່າຊັ້ນ ແມ່ນບໍ່ເນາະ? ແມ່ນ. ບັງເອີນບ່າວຕ້າບັດມີຊຸດມີເສື້ອຢູ່ຊີ້ນະ ທີ່ພະອາຈານເພິ່ນເອົາມາໃຫ້. ບັດນ້ອງແພວາເດ້ ບໍ່ຢາກໄດ້ບໍ່? ຢາກໄດ້ບໍ່? ກໍຢາກໄດ້ຢູ່. ຢາກໄດ້ຢູ່ ແຕ່ວ່າມັນຊິນຸ່ງໄດ້ບໍ່? ຢ້ານວ່າເປັນຜູ້ແສດຜູ້ສາວ ຢ້ານວ່າມີແຕ່ຊຸດຕົ້ມງ່ອມເຕັມຍ່ຽມ ກໍບໍ່ຮູ້ເດ້ເນາະ ເລືອກເອົາເນາະ. ແຕ່ນ້ອງບຸນຕາໄດ້ໂຕໜຶ່ງໄດ້ ເພາະວ່ານ້ອງບຸນຕາໄດ້ໂຕໜຶ່ງ. ພີ່ນ້ອງເອີຍເນາະ ກໍແລ້ວກໍກະເທີນໄດ້ມາພົບພໍ້ກັນກັບທີມງານ ແລ້ວກໍຊິເວົ້າກ່ອນໜ້ອຍໜຶ່ງ. ເອົາ ບັກຫຼ້າຈັບໃຫ້ອ້າຍແດ່. ລົດຖີບນີ້ສົ່ງແລ້ວບັດ. ເອົາລົດຖີບເຈົ້າບໍ່? ໂອ້ຍ ຂອບໃຈຫຼາຍໆ ເຮົາ. ພໍດີວ່າມີ FC ເພິ່ນຄອມເມັນເຂົ້າມາພີ່ນ້ອງເນາະ ແຕ່ວ່ານີ້ດຽວບ່າວຕ້າຊິຂຶ້ນເມັນໃຫ້ກໍໄດ້. ບ່າວຕ້າທີມງານໃດກັນແທ້ວ່າຊັ້ນ ຕອບມາໃຫ້ຊັດເຈນວ່າຊັ້ນເນາະ. ແລ້ວກະດຽວນີ້ຫັນປ່ຽນໄປຖ່າຍຜູ້ແສດຜູ້ສາວແລ້ວບໍ່ວ່າຊັ້ນ ບໍ່ໄປຖ່າຍຄອບຄົວທີ່ເພິ່ນລຳບາກທຸກຍາກແລ້ວບໍ່ເນາະ. ພີ່ນ້ອງເອີຍ ຄອບຄົວປ້ານ້ອງບຸນຕານີ້ກໍລຳບາກຢູ່ພີ່ນ້ອງເນາະ. ຄອບຄົວນ້ອງເພິ່ນນີ້ກະຖາມວ່າລວຍບໍ່ ກໍບໍ່ເຖິງຂັ້ນວ່າລວຍ, ທຸກແຮງບໍ່ ກໍບໍ່ເຖິງຂັ້ນວ່າທຸກ, ແຕ່ກະລຳບາກຄືກັນເນາະນ້ອງເນາະ. ແລະກະບໍ່ໄດ້ວ່າເນັ້ນໄປຫາແຕ່ຜູ້ສາວພີ່ນ້ອງ, ແຕ່ວ່າບັງເອີນແຫຼະ ພໍ້ນ້ອງໆເພິ່ນນະ, ພໍ້ນ້ອງໆເພິ່ນ ແລ້ວກະນ້ອງເພິ່ນບັດເອົານ້ຳລົງໄປໃຫ້ກິນເນາະ, ຈຸດເລີ່ມຕົ້ນມັນເລີຍນະ, ນ້ອງເພິ່ນເອົານ້ຳລົງໃຫ້ກິນ ກໍເລີຍ ໂອ້ ນ້ອງເພິ່ນກະອັ ທະຍາໄສດີຊີ້ນະ ເຮືອນຊານລານແປ້ນກັບບໍ່ນີ້ ເພິ່ນກໍເລີຍເວົ້າກັບອ້າຍລີວ່າ ເດ້ ໜ້າຕ່າງຖ່າຍນ້ອງເພິ່ນ ແລ້ວກໍໂປຣໂມດໃຫ້ນ້ອງເພິ່ນແດ່ເຮືອນຊີ້ນະ ກໍເລີຍມາຖາມບາດທີ່ໄປທີ່ມາຂອງນ້ອງເພິ່ນ ບັດນ້ອງເພິ່ນກໍຕ້ອງການຢູ່ ພີ່ນ້ອງເອີຍເນາະ ຢ່າງເຊັ່ນຝາເຮືອນນີ້ ແລ້ວກໍຢາກໄດ້ສ້ວມໄດ້ຫຍັງ ແລະ ຫຼືວ່າຫ້ອງສ່ວນໂຕ ພີ່ນ້ອງເອີຍ ປະມານນີ້ ກໍບໍ່ໄດ້ວ່າເນັ້ນຖ່າຍຜູ້ສາວໂດຍໄປ ພີ່ນ້ອງເນາະ ເພາະວ່າທົ່ວໄປ ແຕ່ລະມື້ກໍໄປຫາແຕ່ນ້ອງນ້ອຍຢູ່ແລ້ວ ພີ່ນ້ອງເນາະ ແຕ່ລະມື້ກໍນ້ອງນ້ອຍ ນ້ອງນ້ອຍ ຜູ້ມານຳອ້າຍມື້ນັ້ນເດ້ ຜູ້ມານຳກັນກັບອ້າຍມື້ນັ້ນ ລາວກໍຖ່າຍຄລິບໄດ໋ ພໍດີວ່າຖ່າຍລາວ ແລ້ວກໍບໍ່ມີຄົນເຂົ້າມາສົ່ງລາວ ແລ້ວກໍລາວກໍມານຳມື້ນັ້ນ ປະມານນີ້ ພີ່ນ້ອງເນາະ ສ່ວນນ້ອງບຸນຕາລາວກໍເປັນໃນນາມຫຼານຊີ້ນະ ເປັນໃນນາມຫຼານແມ່ຕູ້ສຸ ຫຼືວ່າແມ່ສຸນີ້ ພີ່ນ້ອງເນາະ ແຕ່ວ່ານ້ອງລາວກໍບໍ່ໄດ້ແບບວ່າຖ່າຍເປີດໃຈ ຫຼືວ່າຫາຜູ້ບ່າວໂນ່ນນີ້ນັ້ນອີ່ຫຍັງໃດ ພີ່ນ້ອງເນາະ ພຽງແຕ່ມາແຫຼະ ທຳຄວາມຮູ້ຈັກກັນຊີ້ນະ ນ້ອງເພິ່ນກໍຕ່າງລຶ້ງຕ່າງເຄີຍ ນ້ອງນຸ່ງກໍເຕັມຢູ່ເນາະ ພຽບຢູ່ ພີ່ນ້ອງເອີຍ ແລ້ວກໍ ເອົາ ປະເດັນທີສອງ ບາດນີ້ຖາມວ່າບ່າວຕ້າທີມງານໃດ ພີ່ນ້ອງເນາະ ກະສຳລັບບ່າວຕ້ານີ້ກະທີມງານບ່າວແສນນັ້ນແຫຼະ ພີ່ນ້ອງເນາະ ຫົວໜ້າກໍຄືບ່າວແສນ ບ່າວຈິດ ພີ່ນ້ອງເນາະ ສຳລັບບ່າວຕ້າໄດ໋ ສຳລັບບ່າວຕ້ານີ້ແມ່ນນັບຖືເນາະ ນັບຖືບ່າວຈິດ ບ່າວແສນ ພີ່ນ້ອງເນາະ ເປັນຫົວໜ້າ ຫຼືວ່າທີມງານ ພີ່ນ້ອງເນາະ ວ່າຈຸດເລີ່ມຕົ້ນເລີ່ມແລກທີ່ບ່າວຕ້າຊິໄດ້ມາເຮັດຢູທູບ ກໍຄືໄປນຳບ່າວຈິດ ບ່າວແສນ ພີ່ນ້ອງເນາະ ໝູ່ຄູ່ແນະນຳກັນໄປ ພີ່ນ້ອງເອີຍ ແຕ່ວ່າເປັນຫຍັງຄືບໍ່ໄດ້ໄປນຳກັນຊ່ວງນີ້ ແລກໆ ຫຼັກໆ ເລີຍອີ່ຫຼີນັ້ນ ເປັນເພາະນ້ຳມັນແພງ ພີ່ນ້ອງເນາະ ເປັນເພາະນ້ຳມັນແພງ ຊ່ວງໜຶ່ງລິດ 50 ພັນ ລິດ 51 ພັນ ແລະບ່າວຈິດ ບ່າວແສນ ຫຼືວ່າເຂົາບໍ່ຄຳ ກໍຊິມີຢູ່ມື້ຂີ່ລົດຈັກມື້ໜຶ່ງສອງມື້ແຫຼະ ມື້ນັ້ນບ່າວຕ້າກໍຈຳບໍ່ໄດ້ ແລ້ວກໍແຊັດກຸ່ມກັນນະ ພີ່ນ້ອງ ຕັ້ງກຸ່ມກັນ ຊິເລົ່າໃຫ້ລະອຽດເລີຍຊະ ບໍ່ໄດ້ຮ້າຍບໍ່ໄດ້ຄຽດກັນເດ້ ຢ້ານ FC ເພິ່ນຈະວ່າ ໂອ້ ມານອງມາແນງກັນບໍ່ ຫຼືວ່າແບບໃດ ແຊັດຖາມກັນມື້ໃດ ເຮີ້ຍເຖົ້າ ຫຼືວ່າ ເຮີ້ຍ ໄປທາງໃດມື້ນີ້ ຈັກ ບໍ່ຈັກທາງໄປ ບໍ່ມີງານ ປະມານນີ້ນະ ຕື່ນມາມື້ໃດກໍໄປທາງໃດມື້ນີ້ ເຮົາບໍ່ມີທາງໄປ ວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ເຂົ້າ ບໍ່ມີຊີ້ນະ ຖາມແຕ່ລະມື້ກໍຕ່າງຄົນຕ່າງບໍ່ມີງານ ບັດນີ້ກໍເລີຍແບບ ເພາະສະນັ້ນບໍ່ໄດ້ມີງານມອບໝາຍເດ້ພີ່ນ້ອງເນາະ ກໍເລີຍບ່າວຕ້າກໍຊ່ວງນັ້ນບັດຂຶ້ນມາຫານ້ອງນ້ອຍ ບັດພໍດີວ່ານ້ອງນ້ອຍກໍຂຶ້ນມາຫາລາວຄູ່ມື້ຄູ່ມື້ FC ກໍເລີ່ມຕິດຕາມທາງນ້ອງນ້ອຍແລ້ວຊີ້ນະ ມື້ໃດບໍ່ໄດ້ຂຶ້ນມາໄປຖາມຫາເດ້ ກໍນ້ອງນ້ອຍ ຄືບໍ່ຂຶ້ນຫານ້ອງນ້ອຍຊັ້ນ ແລ້ວກໍມີຢູ່ຊ່ວງໜຶ່ງ ບັດນີ້ທາງເຂົາບ່າວແສນກໍໄປຫານ້ອງແຕ ແລ້ວກໍພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນເຂົ້າໄປທາງເຂົານ້ອງແຕໂນ່ນນີ້ນັ້ນ ກໍເລີຍໄປນັ້ນ ແລ້ວກໍບັດສ່ວນບ່າວຕ້າບັດກໍມີ FC ທາງນ້ອງນ້ອຍຊີ້ນະ ບັດສ່ວນທາງເຂົາບ່າວແສນກໍມີ FC ທາງເຂົານ້ອງແຕຢູ່ແລ້ວ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ນັ້ນແຫຼະກໍຈຸດສາເຫດທີ່ວ່າບໍ່ໄດ້ໄປທາງດຽວກັນພີ່ນ້ອງເນາະ ສ່ວນການສ່ວນງານກໍບ່າວຕ້າກໍເຂົ້າໃຈຢູ່ ບາງທີບັດເຮົາບໍ່ໄດ້ໄປນຳກັນເດ້ ບໍ່ໄດ້ໄປນຳກັນກໍບໍ່ໄດ້ແປວ່າຮ້າຍກັນເດ້ພີ່ນ້ອງ ແຕ່ວ່າ ເອີຍ ບາງທີແບບຜູ້ໃຫຍ່ເພິ່ນມອບໝາຍງານໃຫ້ໂນ່ນນີ້ນັ້ນ ບັດທັງທີເຂົາບ່າວຈິດບ່າວແສນແບບບໍ່ພໍຊິໄດ້ຊວນຊີ້ນະ ແບບມັນເລັກໆນ້ອຍໆ ບ່າວຕ້າເຂົ້າໃຈໄດ໋ ໃນມຸມມອງຂອງບ່າວຕ້າເນາະ ກໍບໍ່ພໍໄດ້ຊວນ ຢ່າງເຊັ່ນມື້ນີ້ເນາະພີ່ນ້ອງເນາະ ມື້ນີ້ນັ້ນ ມື້ນີ້ກໍກໍຊິບໍ່ໄດ້ມາຄັນດຽວກັນ ຫຼືວ່າເປັນຫຍັງຄືມາຄົນລະເທື່ອ ຄືມາທາງດຽວກັນຢູ່ຊີ້ນະ ບ່າວຕ້າກໍແຊັດຖາມ ບ່າວຈິດ ໄປບໍ່ ໄປຫານ້ອງຂວັນຕາ ຫຼືວ່າໄປຫານ້ອງແມ່ຕູ້ນ້ອງບຸນຕາມື້ນີ້ ບ່າວຈິດລາວກໍວ່າຍັງບໍ່ທັນຮູ້ຊີ້ນະ ບໍ່ທັນຈັກ ຍັງບໍ່ໄດ້ໄປ ເພາະວ່າອາດຈະຜູ້ໃຫຍ່ເພິ່ນຍັງບໍ່ໄດ້ບອກເດ້ ບັດນີ້ຢ້ານພໍບ່າວຈິດອອກມາວ່າຊິໄປວຽກທາງອື່ນ ຢ້ານຜູ້ໃຫຍ່ເພິ່ນວ່າ ນ້ອງເອີຍ ພໍດີມີງານໂນ່ນນີ້ນັ້ນ ອາດຈະໄດ້ມາພີ່ນ້ອງເນາະ ນີ້ແຫຼະ ສຳລັບບ່າວຕ້າ ບ່າວຕ້າເຂົ້າໃຈທຸກຢ່າງພີ່ນ້ອງເນາະ ກໍເລີຍມາຄົນລະເທື່ອ ບໍ່ໄດ້ວ່າເຫັນໄປນຳເຂົາອ້າຍລີ ຫຼືວ່າເຫັນໄປນຳເຂົານ້ອງນອກນ້ອງນິວແຫຼະ ເປັນທີມງານນັ້ນ ບໍ່ໄດ້ ບ່າວຕ້າກໍ ເພິ່ນກໍບໍ່ໄດ້ວ່າ ອັນບ່າວຕ້າທີມງານເຮົາເດີ ຫຼືວ່ານ້ອງນິວທີມງານເພິ່ນນີ້ ບໍ່ ຄືສັງເກດເບິ່ງ ບ່າວຕຽງລາວກໍໄປຜູ້ດຽວ ເຫັນບໍ່ພີ່ນ້ອງເນາະ ບ່າວຍາວເຂົາ ອ້າຍເພິ່ນກໍມີງານທາງໃດກໍແຕກກະຈາຍກະຈາຍກັນນະພີ່ນ້ອງເອີຍ ຄືບັດນີ້ແຕ່ກ່ອນນີ້ ຊ່ຳເຫັນບ່າວແສນ ເຫັນບ່າວຈິດ ຕ້ອງເຫັນບ່າວຕ້າພີ່ນ້ອງເນາະ ສາຍາກະສາມໜຸ່ມຊຸ່ມໃຈພີ່ນ້ອງເນາະ ສາມໜຸ່ມຊຸ່ມໃຈ ເວົ້າມາໄດ້ ເຮັດໄດ້ ເຮັດໄດ້ຫົວບໍ່ FC ເພິ່ນຕັ້ງໃຫ້ໄດ້ ສາມໜຸ່ມຊຸ່ມໃຈ ຄືບ່າວແສນນີ້ຊິອອກເນັ້ນໄປໃນທາງແບບວ່າເວົ້າແບບຈິງຈັງ ເວົ້າໄປໃນທາງແບບຜູ້ໃຫຍ່ ຜູ້ຜົມຈອກນະ ບ່າວຈິດນີ້ລາວຊິເວົ້າແບບໃນສະໄຕແບບເສົ້າໆ ພີ່ນ້ອງເນາະ ຖ້າຄອບຄົວໃດແບບທຸກໆ ໄດ້ໄຫ້ເລີຍບ່າວຈິດນີ້ ບ່າວຕ້ານີ້ຊິອອກໃນສະໄຕແບບວ່າຫຼິ້ນ ມັກຫຍອກ ມັກເວົ້າຫຍອກໂນ່ນນີ້ນັ້ນ ເຫັນນ້ອງໆ ເດັກນ້ອຍຊີ້ ບ່າວຕ້າແຮ່ງມັກເວົ້າຫຍອກພີ່ນ້ອງເນາະ ມັກເວົ້າຫຍອກໂນ່ນນີ້ນັ້ນ ເວົ້າ ຊວນຫົວນະ ວ່າແລ້ວກັນນະ FC ເພິ່ນເລີຍຕັ້ງສາຍາໃຫ້ສາມໜຸ່ມຊຸມໃຈ. ແຕ່ກີ້ກໍພາກັນຂີ່ລົດຈັກພີ່ນ້ອງ ຕາກແດດຕາກຝົນໄປນຳກັນ. ຖາມວ່າ ເອົ້າ ເປັນຫຍັງແຫຼະບ່າວຕ້າຄືບໍ່ຂີ່ລົດໃຫຍ່ນຳເຂົາ ບ່າວຈິດ ບ່າວແສນ? ມັນຄົນລະທາງ ຄືບ່າວຕ້າວ່າແຫຼະ. ເອົ້າ ເຂົາບ່າວຈິດ ບ່າວແສນ ວ່າຜູ້ໃຫຍ່ເຂົ້າທາງນ້ອງແຕ ບ່າວຕ້າບັດມີ FC ເບິ່ງນ້ອງນ້ອຍຊີ້ນະ ແລ້ວກໍມີງານທາງນ້ອງນ້ອຍ ກໍເລີຍບ່າວຕ້າຂີ່ລົດຈັກ ເພາະວ່າທາງບ່າວຕ້າມາບັດນ້ອງພັດໄຊກໍຂີ່ລົດຈັກ ນ້ອງນິວກໍຂີ່ລົດຈັກ ບ່າວບີ້ກໍຂີ່ລົດຈັກຊີ້ນະ ບ່າວຕ້າກໍເລີຍມາທາງນີ້ພີ່ນ້ອງເນາະ. ນີ້ຊິຕອບໃຫ້ຊັດເຈນເລີຍເດ້ ຢ້ານ FC ເພິ່ນຂ້ອງໃຈວ່າ ເປັນຫຍັງວ່າຖາມໄປແລ້ວກໍບໍ່ຕອບບໍ່ເວົ້າ. ກໍເຫັນເພິ່ນເມັ້ນມາຫຼາຍຄລິບແລ້ວ ຜິດກັນບໍ່ກຸ່ມນີ້ ຫຼືວ່າຈັ່ງໃດຊີ້ນະ. ສຳລັບບ່າວຕ້າບໍ່ພີ່ນ້ອງເນາະ ກໍເຂົ້າໃຈທຸກຢ່າງໃນການທຳງານພີ່ນ້ອງເນາະ ເພາະວ່າທາງໃດມີງານໄປ ມີວຽກໂນ່ນນີ້ນັ້ນ ເຮົາກໍຕ້ອງໄປຊີ້ນະ. ເພາະວ່າບາງເທື່ອບາງທີກໍເຫັນເນາະ ເຂົາບ່າວແສນໄປ ມາຢູ່ ມາວ່າໄດ້ຢູ່ ໄປເຮືອນຫຼັງນັ້ນ ໄປເຮືອນຫຼັງນີ້ ຊື້ຫັ້ນຊື້ນີ້ ໄປມອບໃຫ້ຜູ້ນັ້ນຜູ້ນີ້ ທີ່ບ່າວຕ້າບໍ່ໄດ້ໄປຮ່ວມ ກໍຍ້ອນມັນໄປຄົນລະທາງພີ່ນ້ອງເອີຍ. ແຕ່ກໍບໍ່ໄດ້ຮ້າຍ ບໍ່ໄດ້ຄຽດອີ່ຫຍັງກັນ ກໍປົກກະຕິເນາະ. ເຂົ້າໃຈປະມານນີ້ພີ່ນ້ອງເອີຍ. ຄືມື້ນີ້ແຫຼະ ບ່າວຈິດລາວກໍບໍ່ຮູ້ຄືກັນວ່າລາວຊິໄດ້ມາພີ່ນ້ອງ ຕອນເຊົ້າ ບ່າວຕ້າກໍຖາມຢູ່ ລາວກໍບໍ່ຮູ້ຄືກັນ ຈົນພີ້ ມາພີ້ ບ່າວຕ້າກໍຈັ່ງໄດ້ຮູ້ວ່າ ບ່າວຈິດກໍມາ ແລ້ວກໍລາວກໍວ່າ ງານຫາກຳລັງເຂົ້າຊີ້ນະ. ຈັກໜ້ອຍຜູ້ເພິ່ນຈັບ ຢາກຖາມ ຫຼືວ່າເພິ່ນຈ້ອງຈັບຜິດຫັ້ນນະ ເປັນໄດ້ຊີ້ນະ. ອັນນີ້ຄືມຸມມອງຂອງບ່າວຕ້າ ບ່າວຕ້າບໍ່ໄດ້ຄຽດ ບໍ່ໄດ້ຮ້າຍ ບໍ່ໄດ້ຫຍັງກັນກັບທີມງານພີ່ນ້ອງເນາະ ແລ້ວກະນັບຖືບ່າວຈິດ ບ່າວແສນຄືເກົ່າພີ່ນ້ອງເນາະ. ແລ້ວກະທັງເຂົາອ້າຍເພິ່ນກະນັບຖືຄືແບບ ທັງອ້າຍພີ່ນ້ອງເນາະ ແລ້ວກະເຂົານ້ອງນິວກະນ້ອງນຸ່ງໄປນຳກັນແຕ່ລະມື້ຊີ້ນະພີ່ນ້ອງເນາະ. ທີມງານລົດຈັກວ່າແລ້ວກະໄດ້ ແຕ່ກ່ອນນະໄດ້ໄປນຳກັນພີ່ນ້ອງເນາະ. ປະມານນີ້ແຫຼະ ອະທິບາຍໃຫ້ FC ຜູ້ທີ່ເພິ່ນຢາກຮູ້ໂຕກ່ຽວກັບທີມງານໃດ ແລ້ວກະໄປຖ່າຍຜູ້ສາວບໍ່ ໂນ່ນນີ້ນັ້ນພີ່ນ້ອງເນາະ ປະມານນີ້ເດີພີ່ນ້ອງເດີ. ໄປຈັ່ງຊັ້ນແຫຼະ ເຮືອນເພິ່ນຢູ່ໃສ ພາອ້າຍໄປໄດ້ບໍ່ເນາະ? ວ່າງຢູ່ຕິ? ວ່າງຢູ່ຕິ? ວ່າງຢູ່. ສະຫາຍເດັກໆ ຍາມເດີ ຍາມເດີ ຍາມລົດເດີ. ຢູ່ພີ້ຫ້າມ. ບໍ່ ອ້າຍເວົ້າຫຍອກຊື່ໆ ຢູ່ຫຼິ້ນຢູ່ນີ້ແຫຼະ ບໍ່ເປັນຫຍັງດອກ. ຢາກໄປກໍໄປ ໄປນຳກໍໄດ້. ຊື່ຈັ່ງໃດແຕ່ລະຄົນນີ້? ຊື່ຫຍັງເຈົ້າ? ຫຶ? ລາວບໍ່ຈື່. ຮະ? ທັອບ ເຈົ້າເດ້ ເຈົ້າເດ້? ຊື່ແທ້ກໍໄດ້ ຫຼິ້ນກໍໄດ້. ຊື່ແທ້ ນັດຊາ. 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 ເອົາຊື່ຫຼິ້ນເນາະ ໃຫ້ມັນງ່າຍ. ຈິດ. ຈິດ. ໂອ້ ບ່າວຈິດ. ຈິດບໍ່ ຫຼືຈີນ? ຈິດ. ຈິດ. ເອົາ ເຈົ້າເດ້? ຊິດ. ໂອ້ ເປົ້າໝາຍຍັງບໍ່ຖືກອີກ. ຊິດ. ຊິດ. ເອົາ ເຈົ້າເດ້? ໂນ. ໂນ. ໂອ້ ອ້າຍຕ້າ. ກີຕາຕ່ອຍນີ້ ນ້ອງແຫຼະນີ້ນະ. ຮະ? ນ້ອງ. ນ້ອງເຈົ້າບໍ່ນີ້? ແມ່ນ. ເນາະ ໄປຊະ ຈຳນ້ອງກໍໄປນຳກັນ ກໍໄປ ບໍ່ໄດ້ໄປກໍຫຼິ້ນຢູ່ນີ້. ຫຼິ້ນຢູ່ນີ້ ນີ້ແຫຼະພີ່ນ້ອງ ມາກໍທຳຄວາມຮູ້ຈັກຄຸ້ນເຄີຍກັບນ້ອງໆເພິ່ນນີ້ແຫຼະ ເອົານ້ອງໆເພິ່ນນີ້ເປັນໝູ່ພີ່ນ້ອງເນາະ. ຖ້າເຮົາມາແບບໂດດໆ ດຽວໆ ແບບຜູ້ດຽວກໍບໍ່ກ້ານະ. ຍັງບັງເອີນມາແລ້ວໂຊກດີ ພໍ້ບ່າວຈິດ ບ່າວແສນ ບ່າວອັນສາລີ. ຈັ່ງຊັ້ນນີ້ ບ່າວຕ້າເອົາເຄື່ອງໃຫ້ບ່າວຕ້າເມືອເລີຍ ໃນຄວາມຄິດຂອງບ່າວຕ້ານີ້ ເພາະບໍ່ຢາກອອກເມືອຄ່ຳ ຢ້ານໄກເນາະ. ໂອ້ ຫຼັງນີ້ບໍ່? ແມ່ນ. ແມ່ເອີຍ ຂໍອະນຸຍາດແດ່ເດີແມ່. ຂໍອະນຸຍາດຂຶ້ນກ່ອນຊະ ໄດ້ມາແລ້ວກໍມາແລ້ວຊະເນາະ. ໂອ້ ເອົາ ສະບາຍດີເດີ. ສະບາຍດີ. ໂດຍ ແມ່ເຄີຍເຂົ້າຄລິບຢູ່ບໍ່? ມີຜູ້ໃດມາຖ່າຍກ່ອນແບບທີມງານຊຸມລູກຢູ່ບໍ່? ບໍ່ ບໍ່ເຄີຍ. ບໍ່ເຄີຍ ບໍ່ເຫັນ ບໍ່ມີ ບໍ່ມີເນາະ. ບໍ່ມີ. ນັ້ນແຕ່ລູກຖາມນ້ອງເພິ່ນຄ່າວໆແລ້ວ ກັບຖາມບ່າວແສນຄ່າວໆແລ້ວ. ໜ້າຊິຖາມໂຕເຈົ້າໃໝ່ອີກບາດນີ້. ເຈົ້າຂັດສົນຂາດເຫຼືອຫຍັງເກາະ? ຕ້ອງການຫຍັງແມ່? ເຂົ້າ. ເຂົ້າ. ກັບ ຊື້ຜ້າ ເສື້ອຜ້ານີ້. ມັນບໍ່ມີ. ເຮົາຄືຢາກໄດ້ແຕ່ເງິນແທ້ ເຮົາຄືຢາກໄດ້ແທ້. ບໍ່ເງິນໄດ້ບໍ່ເອົາບໍ່? ເງິນກໍເອົາ. ເອົາບໍ່? ເອົາ. ໃຫ້ແດ່. ເງິນກໍເອົາ ບໍ່ ມັນບໍ່ມີຫຍັງ. ມັນບໍ່ມີຫຍັງ. ນີ້ລູກຊາຍບໍ່ນີ້? ໂອ້ ສະບາຍດີລະ. ສະບາຍດີ. ຊື່ຫຍັງລະເອີຍ? ມົງກົດ. ມົງກົດ. ຊື່ຄັກແທ້ເນາະ. ຢູ່ກັບແມ່ສອງຄົນນີ້. ມີແລ້ວເມຍ ຢູ່ສອງຄົນນີ້ເອົາແລ້ວແມ່ນອ້າຍນີ້ມາດຳນາເນາະ. ມີບໍ່ນະ? ບໍ່ມີ. ຈັກປີແລ້ວ? 8 8 ປີ. ໂອ້ 8 ປີເພິ່ນວ່າເນາະ. ໄຖນາເປັນບໍ່? ເປັນແຕ່ຄາດ ເປັນແຕ່ຄາດ. ໂອ້ຍ ຍັງບໍ່ເກັ່ງຊ່ຳອ້າຍຈ້ະ. ບໍ່ເກັ່ງຊ່ຳອ້າຍ. ອ້າຍຂັບລົດຕັ້ງແຕ່ຢູ່ໃນທ້ອງແມ່ພຸ້ນ ດຸດ ວ່າຫຍອກ ວ່າຫຍອກຫຍັງເນາະ. ກະ ອັນນີ້ເຮືອນຂອງເຈົ້າແທ້ໆເລີຍບໍ່ ຫຼືວ່າເຮືອນແບບພໍ່ເຮືອນແມ່ເຮືອນ? ບໍ່ແລ້ວ ພໍ່ແມ່ກໍຕ່າງຫາກ. ຫາແມ່ຊິບໍ່ມີຊະ. ຫຶ? ບໍ່ມີແມ່. ເອົາ ເຈົ້າບໍ່ໄດ້ມີແມ່ບໍ່? ບໍ່ ພໍ່ກໍບໍ່ມີ. ເອົ້າ ຊ່າງເວົ້າແທ້ລູກ. ເອົ້າ ຂອງມັນບໍ່ມີ. ເພິ່ນຖາມກວ່າ ເພິ່ນເສຍ ພໍ່ແມ່ກໍເສຍແຕ່ຂ້ອຍຍັງນ້ອຍພຸ້ນ. ຂ້ອຍກໍ ສະແດງວ່າເປັນລູກກຳພ້າກຳພ້ອຍ. ກຳພ້າ ບໍ່ມີພໍ່ມີແມ່. ພໍ່ແມ່ເສຍແຕ່ຍັງນ້ອຍພຸ້ນ. ໃຜສະພາເຮັດໄຮ່ເຮັດນາໂນ່ນນີ້ນັ້ນ? ນ້ອງ. ນ້ອງ. ມີນ້ອງຈັກຄົນ? ມີພີ່ນ້ອງຈັກຄົນ? ມີນ້ອງຜູ້ດຽວ. ຜູ້ດຽວ. ເຂົາກໍເອົາລູກເອົາເມຍເນາະ ແຕ່ວ່າພາເອື້ອຍເຮັດນານັ້ນແຫຼ້ວ. ໂອ້ຍ ບໍ່ມີຜູ້ພາເຮັດ ແລ້ວກໍພາເຮັດ. ເຮັດນຳນ້ອງນີ້ແຫຼະ. ບັດຜົວເດ້ຊະ? ໂອ້ ບໍ່ມີ. ອ້າວ ຍັງເປັນຜູ້ສາວຢູ່ ສາວໄດ້ຜົວແທ້ ອົດໄດ້ແທ້. ເອົ້າ ມັນບໍ່ມີຜູ້ເອົາ ກໍອົດນັ້ນແຫຼະຢູ່ ຊິເຮັດແນວໃດ? ຄົນຜູ້ຈົບຜູ້ງາມບໍ່ມີຜູ້ເອົາ. ໂອ້ ທຸກຍາກເນາະ ໃຜຊິເຮັດຫຍັງ? ທຸກຍາກເນາະຕິ. ທຸກຍາກບໍ່ມີຜູ້ເອົາ. ເອົ້າ ມັນທຸກ ໃຜຊິເຮັດໄດ້? ເອົ້າ ບາງທີຄົນມັນກໍບໍ່ໄດ້ວ່າ ໂອ້ຍ ເຈົ້າທຸກ ຂ້ອຍບໍ່ມັກ. ໂອ້ ຄືຊິມຸຕິແນວນັ້ນ ໝູ່ຈັ່ງບໍ່ເອົາ. ຫຍອກດອກພີ່ນ້ອງເອີຍ. ອັນເຮົາຖາມຢູ່ຕິ ອັນເປັນຈັ່ງໃດລູກຜົວຈັ່ງວ່າບໍ່ມີແບບ ເອົາເພິ່ນປະ. ໂອ້ ປະ. ເອົາແລ້ວກໍເພິ່ນປະ. ຢູ່ນຳກັນດົນເຕີບບໍ່ແມ່? ຢູ່ ເດນັ້ນແຫຼະ ຢູ່ກໍເປັນຢູ່ 6 ປີ. ຢູ່ດຽວກໍ 6 ປີ. 6 ປີ. 6 ປີ. ຄືບໍ່ຈອງແຂ້ງຈອງຂາໄວ້ລູກ? ປີ 7 ແລ້ວຍັງບໍ່ທັນດຳນາ ເພິ່ນໄປກ່ອນ. ໄປກ່ອນ. ເພິ່ນປະກ່ອນ. ໄດ້ຜູ້ນີ້ແຫຼະ. ຜູ້ນີ້ກໍໃຫຍ່ແຫຼະ. ຕົກລົງມີລູກຈັກຄົນ? ຕົກລົງຂ້າງແນ່ມີສີ່ຄົນ ຫາກແຕ່ວ່າມັນບໍ່ໃຫຍ່. ໃຫຍ່ແຕ່ຜູ້ນີ້ ຍັງແຕ່ຜູ້ນີ້ຜູ້ດຽວຢູ່ນຳນີ້. ໄດ້ຊະພີ່ນ້ອງເນາະ ລູກຜົວລາວກໍວ່າ ໂອ້ຍ ບໍ່ມີຜູ້ລົມຜູ້ເອົາ ລາວວ່າ ຍ້ອນຄວາມເຮົາທຸກເຮົາຍາກ. ວ່າແຕ່ຍັງບໍ່ຮອດແນນມັນ ບໍ່ຮອດໜິ່ງຮອດແນນມັນ. ແຕ່ທຸກ ຈັກ ອັນນັ້ນກໍຍັງບໍ່ຈັກ. ຄົນບ້ານດຽວບໍ່ຜົວເຈົ້າ? ບໍ່ ນ້ຳມະເກືອໃນສະໜາມອັນນັ້ນນະ ນ້ຳມະເກືອໃນສະໜາມ. ບ້ານນ້ຳມະເກືອ. ໃນສະ ໂອເຄ ໃກ້ໆໜຶ່ງ ຍ່າງໄປຫາເອົາເລີຍເຮົາ. ຍ່າງກໍຊັ້ນໝູ່ບໍ່ ນັ້ນນີ້ຊັ້ນໝູ່ຊິປະຫຍັງ ໝູ່ຍັງມັກຢູ່. ເອົາ ເຈົ້າກໍວ່າລູກມັນຄິດຮອດໄດ໋ເຮີ້ຍ ວ່າຊັ້ນ. ບໍ່ ໄປ ເມືອນຳເຮົານີ້ ເຮົາຊິພາໄປ ໄປ. ເອີຍ ພີ່ນ້ອງ ບໍ່ຫຍອກແມ່ເພິ່ນເດີ ພີ່ນ້ອງເດີ. ບ່າວຕ້າຮູ້ແລ້ວພີ່ນ້ອງ ຈຸດປະສົງຂອງແມ່ລາວນີ້ ເວົ້າຄືກັນເປະເລີຍ ລາວຢາກໄດ້ແຕ່ເຂົ້າກິນກັບເສື້ອຜ້າ. ເປັນຈັ່ງໃດແມ່ ເສື້ອຜ້າມັນບໍ່ມີຊັ້ນບໍ່? ມັນມີບໍ່ຫຼາຍບໍ່? ມີບໍ່ຫຼາຍນີ້ແຫຼະ ເຂົ້າກິນກໍບໍ່ມີ. ບັດເຂົ້ານີ້ກໍຂາດແລງຂາດງາຍຄືກັນບໍ່? ຢູ່ ດຽວນີ້ຊິຍັງບໍ່ທັນຂາດແລ້ວ ຫາກແຕ່ວ່າມັນບໍ່ມີ ມັນໝົດຄູ່ປີ. ເຂົ້ານະ ຫາໄດ້ກິນຢູ່ດອກດຽວນີ້ນະ ມັນຍັງບໍ່ຫຼາຍ. ເບິ່ງຖາມກ່ອນ ບໍ່ແມ່ນງົວເຈົ້າບໍ່ຍ່າງແຊວໆນຳກັນບ້ານເຈັດແປດໂຕ? ບໍ່ດາ ບໍ່ໄດ້ແມ່ນບໍ່ຊັ້ນ? ອ້າວ ເວົ້າໄປ ບໍ່ມີບໍ່? ບໍ່ມີແລ້ວກໍແລ້ວ. ໝູເດ້ສະ ຄືເຫັນດຸດເດີນກັບເຈົ້າແຊວໆ. ໂອ້ ຈັກໝູໃຜ? ບໍ່ແມ່ນຂອງເຈົ້າເອງບໍ່? ໂອ້ ຂ້ອຍໄປມີໝູມີ. ໄກ່ເດ້ສະ ຄືເຫັນຕອດເຂົ້າແມ່ຕູ້ຕາເພິ່ນນະ ບໍ່ແມ່ນບໍ່ໄກ່ເຈົ້າ? ບໍ່ດາ ຍັງບໍ່ແມ່ນອີກຢູ່. ເຮີ້ຍ ຊັ້ນເນາະ ມີແຕ່ຂອງນ້ອງເພິ່ນນີ້ຊັ້ນ ເປັດກໍຫຼາຍ ໄກ່ກໍຫຼາຍເນາະ. ອ້າຍຂໍເດີຄູ່ໜຶ່ງ ມັນເປືອງເຂົ້າ ບໍ່ຕ້ອງລ້ຽງຫຼາຍດອກ ອ້າຍເອົາເມືອລ້ຽງຊ່ອຍ. ພີ່ນ້ອງເນາະ ຖ້າວ່າພີ່ນ້ອງເນາະ ມີຜູ້ຫຼັກຜູ້ໃຫຍ່ຊົດຊ່ອຍກໍສາທຸເນາະ. ດີໃຈນຳລາວພີ່ນ້ອງ ແຕ່ວ່າມື້ນີ້ບ່າວຕ້າກໍບໍ່ໄດ້ມີຫຍັງມາໃຫ້ລາວດອກພີ່ນ້ອງເນາະ. ຖ້າວ່າລາວຕ້ອງການເສື້ອຜ້າໜ້າແພນັ້ນພໍມີຢູ່ ແຕ່ວ່າບໍ່ແມ່ນມື້ນີ້. ລູກສັນຍາວ່າລູກຊິເອົາມາໃຫ້ເດີ. ຊິເອົາມາເປັນສອບໂລດ. ມາຖອກລົງນີ້ ແລ້ວກໍເລືອກເອົານະ. ເຊື່ອຢູ່ບໍ່? ເຊື່ອບໍ່? ເຊື່ອນັ້ນແຫຼະ. ເຊື່ອເນາະ. ຊ່ຳເຊື່ອ ຊ່ຳເຊື່ອຊິເປັນຈິງຢູ່ ຊ່ຳບໍ່ເຊື່ອແລ້ວບໍ່ເປັນ. ຊ່ຳເຊື່ອແລ້ວກໍຊິໄດ້ຢູ່. ພີ່ນ້ອງເນາະ ດຽວຊິສະຫຼຸບໃຫ້ ທາງຄອບຄົວເພິ່ນນີ້ ໜຶ່ງ ພໍ່ແມ່ບໍ່ມີເນາະ ທາງແມ່ນີ້ ພໍ່ແມ່ເສຍແຕ່ນ້ອຍ. ປະເດັນທີສອງ ຄືບໍ່ມີຜົວ. ປະເດັນທີສາມ ຄືເຂົ້ານ້ຳຈຳປາ ເຂົ້ານ້ຳຈຳປາກໍບໍ່ມີ. ໄຟຟ້າໄດ້ມີບໍ່? ບໍ່ມີ ບໍ່ມີ. ໃຊ້ໄຟທຳມະຊາດເລີຍບໍ່? ຄັກໄດ໋ດອກໄຟເຈົ້າຮຸ່ງອີ່ຫຼີບໍ່? ບໍ່ມີຫຍັງນາ ກຳຈັດບໍ່ມີແຫຼະ ທຸກຍາກ ນາກໍບໍ່ມີ ມັນຊິມີຫຍັງ? ຮະ? ນາກໍບໍ່ມີ. ມີກໍບໍ່ຫຼາຍ. ມີຢູ່ ຫາກມັນບໍ່ຫຼາຍ. ໄດ້ເຮັດກໍມັນກໍໄດ້ຊຳນານັ້ນແຫຼ້ວ ເຂົາກໍ ມີນະບໍ່ຫຼາຍແລ້ວ. ມີມັນບໍ່ຫຼາຍ. ອັນຊ່ຳບໍ່ຫຼາຍ ມື້ໜ້າຊິໄປດຳຊ່ອຍດອກ. ໄປບໍ່ເນາະ? ເນາະ. ແຕ່ວ່າເອັມຮ້ອຍຂວດໜຶ່ງເດີ. ໄກບໍ່? ໄກບໍ່? ໄມ່ໄກ. ເອີຍ ເວົ້າຢອກຊື່ເດ້. ນາເຈົ້າຂອງຍັງບໍ່ທັນດຳຢູ່. ໂອ້ຍ ອັນນີ້ກໍໄປດຳ ມັນດຳບໍ່ມີ ຢອດ ມັນບໍ່ມີນ້ຳ. ຍັງຝົນໄປຕົກ. ເວົ້າແລ້ວກໍຫາຢູ່ຫາກິນໂລດໄດ໋ ເຈົ້າແມ່ ແຕ່ລະມື້ແມ່. ຫາຢູ່ແນວນີ້ແຫຼະ. ບໍ່ໄດ້ໄປຮັບຈ້າງຮັບບາຍທາງໃດບໍ່? ບໍ່ໄດ້ໄປ ລູກບໍ່ສຳບາຍ ໄຂ້. ໄຂ້. ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ ລູກເປັນໄຂ້ ແລ້ວກໍໄປ ໄປໃສຢູ່. ເງິນຄຳກຳແກ້ວ ບໍ່ມີ ຊື້ຢາກໍບໍ່ມີ ບໍ່ມີ ໄຂ້ກໍໄຂ້. ເຮົາໄຂ້ນະ ຊິກິນຫຍັງບໍ່ມີ ຊື້ຢາກໍເຍາະເນາະ ບໍ່ມີເງິນກໍບໍ່ກ້າໄປ. ເຂົ້າໃຈຢູ່ ເຂົ້າໃຈ. ຍາມບໍ່ມີນີ້ ແຮງຊ້ຳໄດ໋. ເຈົ້າໄດ້ເຄີຍໄດ້ຍິນບໍ່ ຄຳໂບຮານເພິ່ນວ່າ ທຸກເທົ່າໃດແຮງຊ້ຳ ວ່າຊັ້ນ. ໄລ່ຊື່ໆ ມັນຈະຫາດບໍ່ ມັນກິວນະລູກ. ໜ້າຫວ້ຳເທົ່າໃດ ບັດຜົນແຮງບໍ່ມີເນາະ. ເອົ້າ ເປັນເຈັບເປັນໄຂ້ນະ ກໍທໍ່ໄຂ້ນະ. ວ່າຍັງບໍ່ໄປຊື້ຢາ ເງິນບໍ່ມີກໍໄປໄປ. ໂດຍ ເອົາ ບໍ່ເປັນຫຍັງ ດຽວເຮົາຊິບອກຫຼາຍໆຄົນ ບອກທາງທີມງານຫຼາຍໆຄົນເນາະ ເຂົ້າມາຖ່າຍຊ່ອຍກັນ. ເພິ່ນວ່າຫຼາຍຄົນມັນດີ ຫຼາຍຜີເປືອງໄກ່ເນາະ. ຫຼາຍຄົນດີ ດຽວເຮົາຊິຊວນຫຼາຍຄົນມາຖ່າຍ ຈະໝູ່ຊິມານຳເດ້. ບ່າວຕ້າຊິແນະນຳດອກເນາະ ກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ກໍນີ້ກໍຂຶ້ນຢູ່ກັບບຸນວາສະໜາເດີແມ່ເດີ. ມີແຕ່ວ່າມື້ນີ້ມັນຄ່ຳແລ້ວ ເຮົາກໍຊິໄດ້ກັບກ່ອນ ກໍຮູ້ແຫຼະ ສິ່ງທີ່ເຈົ້າຕ້ອງການຄືເຂົ້າກັບເສື້ອຜ້າໜ້າແພ. ມື້ເຈົ້າຢູ່ເຮືອນຄູ່ມື້ບໍ່ ຫຼືວ່າແບບໃດ? ຢູ່ນັ້ນແຫຼະ ລູກຂ້ອຍບໍ່ສຳບາຍປານໃດ ແລະຢູ່. ເອົາຈັ່ງຊີ້ຊະ ເຮົາຊິນັດເຈົ້າ ຖ້າວ່າບໍ່ມີຫຍັງປ່ຽນແປງ ບາງທີ ມື້ນີ້ວັນຫຍັງເນາະ? ວັນສຸກ. ວັນສຸກ. ເອົາເປັນວັນອາທິດເດີ. ຖ້າບໍ່ມີຫຍັງປ່ຽນແປງ ວັນອາທິດເຮົາຊິກັບເຂົ້າມາໃໝ່. ມື້ອື່ນນີ້ຊິໄປທາງເຮືອນນ້ອງນ້ອຍກ່ອນ ມື້ອື່ນ ເພາະວ່າມີພາລະກິດຢູ່ຫັ້ນເນາະ. ຖ້າເບິ່ງ ລຸ້ນເບິ່ງພີ່ນ້ອງເນາະ ວ່າຊິມີຫຍັງ ແຕ່ວ່າມື້ອື່ນບ່າວຕ້າມີງານຢູ່ທາງບ້ານນ້ອງນ້ອຍ ພີ່ນ້ອງເນາະ. ໄປ ຈັ່ງຊັ້ນເຮົາຊິໄດ້ກັບກ່ອນ ເພາະວ່າເຂົາບ່າວແສນເພິ່ນອອກເມືອຖ້າຢູ່ເຮືອນນ້ອງບຸນຕາເນາະ ຢ້ານໄດ໋ ເມືອຜູ້ດຽວ. ເພິ່ນວ່າເພິ່ນຈັບໄວ້ຢູ່ບ້ານນີ້ເລີຍ ອ້າຍເນາະ ລູກ ອ້າຍກໍບໍ່ໄດ້ມີຂະໜົມມາຕ້ອນມາຝາກ ເອົາເງິນໄປຊື້ກິນເດີ ເດີ ມີບໍ່ຮ້ານຂາຍເຄື່ອງນີ້? ຫຶ? ບໍ່ມີ? ມີຢູ່ບໍ່? ມີ. ໄຄຢູ່ 500 ຈຸກບໍ່? 500 ຂະໜົມ 500 ຈຸກບໍ່? 500 ກໍເອົານະ ນ້ອງ 500 ກໍເອົາເນາະ. ບໍ່ມີເດ້ ໃສ່ກ່ອນ ໃບ 500 ໃສ່ກ່ອນ ຫາກ່ອນ ໃບ 500 ເອົ້າ ມີແຕ່ໃບລະພັນ. ຂອບໃຈນັ້ນແຫຼະ. ຍົກມືກ່ອນ ຍົກມືກ່ອນ. ຂອບໃຈ. ເອົາອີ່ຫຼີບໍ່? ອ້າຍໃສ່ນ້ຳມັນລົດຊະກວ່າ ພັນດຽວ ມານະ. ໂອ້ຍ ໂອ້ ເນາະ ຂອບໃຈ. ໂດຍ ອວຍພອນເປັນບໍ່ນີ້? ຈັກວ່າ FC ຫຼືວ່າຜູ້ໃຫຍ່ເພິ່ນຢາກຟັງຈັ່ງຊີ້ ບໍ່ເປັນ. ໄດ້ແຕ່ຂອບໃຈເດີຊັ້ນເນາະ. ຂອບໃຈເດີ. ເອົາກັບປ້າເດີແມ່ເດີ. ໂດຍ ເອົາ ສະບາຍດີຊັ້ນເນາະ. ສະບາຍດີ. ໂດຍ ເອົາ ສະບາຍດີເນາະ. ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆເດີພີ່ນ້ອງ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ ແລ້ວກໍເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ນ້ອງເພິ່ນຂາຍເລກເພິ່ນວ່າແຕ່ລະມື້ພີ່ນ້ອງເນາະ ແຕ່ວ່າຄືບໍ່ເຫັນຕັ້ງໂຕະຕັ້ງຕັ່ງຂາຍລະນ້ອງ? ໂດຍ. ມື້ນີ້ເລກຫຍັງມື້ນີ້? ຄິດວ່າ ເລກລີງ ເລກລີງ ຄັກແນ່ເດີ ເລກລີງ ສອງປ່ອງ ປ່ອງລະ 10,000 20,000 ໂອເຄ ໂອເຄ ປ່ອງລະ 10,000 20,000 ດຽວຊິຊື້ຊ່ອຍຢູ່. ໂອເຄ ພີ່ນ້ອງ ຈົບຄລິບກ່ອນ ພີ່ນ້ອງເອີຍເນາະ ເອົາໄວ້ພົບໄວ້ເຈີກັບບ່າວຕ້າໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.